ດງວ່າເພິ່ນມາຖ່າຍທຳບັນຍາກາດຢູ່ນີ້. ແມ່ນ. ຕອນທີ່ວ່າຢູ່ໃນປ່າ ແບບວ່າອີ່ຫຍັງກໍທີ່ເອີ້ນວ່າກຳລັງຜະລິດບັ້ງໄຟ ເພື່ອຊິໄປ. ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງເຊົ້າໆເນາະ. ມື້ນີ້ສາວລາວກະເດີນທາງມາຫາເອື້ອຍເນາະ ເອື້ອຍໄກ່ກັບອ້າຍຢູ່ທີ່ອຳເພີໂພນພິໄສເນາະທຸກຄົນ. ຕອນນີ້ມາຢູ່ທີ່ວິມານເນາະ ວິມານເວດສຸວັນ. ຕອນນີ້ສາວລາວກະຈະມາ ບ້ານສອງອີ່ຫຍັງເກາະ? ບ້ານສອງແຟ. ບ້ານສອງແຟເນາະ ຢູ່ທີ່ອຳເພີໂພນພິໄສບໍ່? ບໍ່ເອີຍ ອຳເພີໂພນພິໄສ. ອຳເພີໂພນພິໄສ ຈັງຫວັດໜອງຄາຍເນາະ. ຕອນນີ້ສາວລາວກະເອົາດອກໄມ້ທູບທຽນມາບູຊາ ມາຂໍພອນກັບທ້າວເວດສຸວັນເນາະ. ຕອນນີ້ກະມາຮອດແລ້ວເປັນທີ່ຮຽບຮ້ອຍ ໃຫ້ເບິ່ງກ່ອນ. ປາດ ອະລັງການ ມາເປັນຄັ້ງແລກເດ້ນີ້ ເອື້ອຍກັບອ້າຍເພິ່ນພາມາ ມາແວະຂໍພອນໃຫ້ລູກ. ບໍ່ ເອື້ອຍກັບອ້າຍມາໄຫວ້ພະ ມາໄຫວ້ຂໍພອນທຸກເດືອນ ເພິ່ນມັກຊິມາເນາະ ເພາະວ່າເພິ່ນໄດ້ໂຊກນຳຫຼາຍລອບແລ້ວເພິ່ນວ່າ. ມື້ນີ້ສາວລາວກໍເລີຍຕັ້ງໃຈມາເພື່ອຊິມາຂໍພອນໃຫ້ລູກ ແລ້ວກະຕົວເອງ. ໄປ ດຽວສາວລາວໄປບູຊາກ່ອນເນາະ. ຄຸນອ້າຍໄປຮອດແລ້ວ ໄປຈຸດທູບກ່ອນທຸກຄົນ. ບ່ອນຈຸດທູບ ບ່ອນຕະກຽງ ດອກໄມ້ທູບທຽນກະຊຸດລະ 50 ບາດເທົ່ານັ້ນເນາະ. ໄປ ມາຂໍພອນນຳກັນ. ເອົາ ມາທຸກຄົນ ຕອນນີ້ກະກຳລັງພາກັນຂໍພອນ ເງິນທອງໄຫຼມາເທມາພຸ້ນນະ. ປາດ ທັງເງິນທັງທອງ ສຸຂະພາບແຂງແຮງ ທຸກຄົນ. ຖ່າຍໃຫ້ໃນມຸມໃດກໍໄດ້ ຖ່າຍໃຫ້ມັນອັນນີ້ ໃກ້ໆ ເບິ່ງນຳໄອຊີ ຖ່າຍໃຫ້ແດ່ ຖ່າຍໃຫ້ຄົນນີ້ນະ. ທຸກຄົນ ຕອນນີ້ກະໄຫວ້ຂໍພອນແລ້ວຮຽບຮ້ອຍ ແລ້ວກະໄປຜູກໄຟແດງເນາະ ຢູ່ທາງຫຼັງ. ອະລັງການງານສ້າງບໍ່ພີ່ນ້ອງ ເຮັດໄປ ຄວາມເຊື່ອສ່ວນບຸກຄົນເນາະທຸກຄົນ ຄວາມເຊື່ອສ່ວນບຸກຄົນ ເຮົາເຮັດອີ່ຫຍັງແລ້ວສະບາຍໃຈກະເຮັດໄປເນາະ. ໄປ ຖ້າເຮົາມີຄວາມສັດທາ ທຸກຢ່າງມັນກະເກີດຂຶ້ນໄດ້ສະເໝີ. ດຽວມາກາບບູຊາກ່ອນ ບູຊາ. ອ່ະ ມາທຸກຄົນ ຕອນນີ້ກະໄຫວ້ຂໍພອນ ບູຊາໄຫວ້ຂໍພອນແລ້ວຮຽບຮ້ອຍເນາະ ຈະໄປຈັງຫວັດໜອງຄາຍຕໍ່ທຸກຄົນ ຈະໄປອັນດ່ານພົມແດນເນາະ ຈະໄປດ່ານໜອງຄາຍພຸ້ນແຫຼະພີ່ນ້ອງ ຈະໄປຈຳພາດມື້ນີ້ເນາະ ຈຳພາດ ແລ້ວກະຊິໄປຫາເລາະທ່ຽວ ຖືໂອກາດນີ້ຫາເລາະທ່ຽວແດ່ຫຼາຍໆບ່ອນ ແຕ່ວ່າກະບໍ່ຮູ້ວ່າຊິໄປໃສແດ່ ແຕ່ວ່າຮູ້ແຕ່ວ່າຊິໄປຫຼາຍບ່ອນຢູ່ມື້ນີ້ເນາະ ເປັນຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງ ຕິດຕາມເບິ່ງໄປເລື້ອຍໆເດີ ວ່າຊິໄດ້ໄປໃສແດ່ມື້ນີ້ເນາະ. ໄປ ນີ້ກະມາຮອດດ່ານພົມແດນໜອງຄາຍແລ້ວເປັນທີ່ຮຽບຮ້ອຍເນາະ ໃນເວລາ 11 ໂມງ 19 ນາທີເນາະ ດຽວສາວລາວຈະເຂົ້າໄປຂ້າງໃນເນາະ ໄປຈຳພາດອອກໄປຂ້າງນອກທຸກຄົນ ເພາະວ່າຂ້າງໃນເຂົາເຈົ້າຈະບໍ່ໃຫ້ຖ່າຍຄລິບ ຖ່າຍຮູບ ຖ່າຍວິດີໂອອີ່ຫຍັງທັງນັ້ນເນາະ. ໄປ ດຽວໄປຫາຈຳອອກໄປທາງພຸ້ນກ່ອນທຸກຄົນ. ທຸກຄົນ ຕອນນີ້ສະຫຼອກກະຈ້ຳອອກມາແລ້ວ ກະຊື້ປີ້ແລ້ວລຽບຮ້ອຍ ລົດມາແລ້ວ ແຕ່ວ່າເຕັມ ເຕັມຄັກເຕັມແນ່ ຢືນກະຈົນຍາດຄັດ ສະຫຼອກກະເລີຍບໍ່ໄປນຳເນາະ ຖ້າໄປຄັນຕໍ່ໄປເນາະທຸກຄົນ. ຖ້າຢູ່ນີ້ແຫຼະທຸກຄົນເອີຍ ນັ່ງຖ້າຢູ່ນີ້ເນາະ. ຕອນນີ້ກະເວລາ 11 ໂມງ 24 ນາທີເນາະ. ຖ້າໄປຄັນໜ້າ. ຂຶ້ນລົດແລ້ວລຽບຮ້ອຍ ບໍ່ມີຄົນໂດຍສານ ສອງຄົນ ມີກັນສອງຄົນ ມີສອງຄົນເໝົາລົດ. ໂອ້ ວ່າຊິໄປຄັນເມື່ອກີ້ນີ້ເຕັມ ເຕັມວ່າຊັ້ນ ຢືນກະເຕັມ. ໄປທຸກຄົນ ເຈີກັນທີ່ດ່ານ ສປປ ລາວ. 你这手机是泰国版的吧？ ປາດ ລົດພ່ວງຂ້າມໄປລາວພີ່ນ້ອງ ລົດບັນທຸກສິນຄ້າໄປລາວເດ້ນີ້. ຫຼາຍຄັກຫຼາຍແນ່ ເປັນ 10 ພ່ວງພຸ້ນ. ຕອນນີ້ສະຫຼອກກະເດີນທາງມາຮອດດ່ານ ຕມ ລາວແລ້ວເນາະທຸກຄົນ ກຳລັງຈະຈ້ຳເຂົ້າ ຈ້ຳເຂົ້າກ່ອນ. ໄປ ຄົນກະຫຼາຍ ຟ້າວໄປ ເພາະວ່າມື້ນີ້ຊິໄປຫຼາຍບ່ອນຢູ່. ທຸກຄົນ ຕອນນີ້ສະຫຼອກກະມາຮອດຝັ່ງລາວແລ້ວເປັນທີ່ລຽບຮ້ອຍ. ແວະຊື້ໄຂ່ລູກທຸກຄົນ 11 ໜ່ວຍ 100 ບາດເນາະ ຊື້ໄປຝາກບ່າວກຸ້ງ ເພິ່ນສັ່ງໄຂ່ລູກເນາະ. ມື້ນີ້ຊິບໍ່ໄດ້ຫຍັງ ໄດ້ແຕ່ໄຂ່ລູກນີ້ແຫຼະ ແລ້ວກະຊິຂ້າມໄປແລ້ວ ເພາະວ່າຕອນນີ້ກະ 11 ໂມງ 11 ໂມງ 48 ນາທີເນາະ. ໄປ ຟ້າວໄປ ເພາະວ່າຊິໄດ້ໄປຫຼາຍບ່ອນຢູ່ພີ່ນ້ອງເນາະ. ອ້າຍກັບເອື້ອຍກະຖ້າ ຈັກຊິພາກັນໄປຖ້າຢູ່ໃສແຫຼະ. ໄປທຸກຄົນ ສົງໄສຄົນກະຊິຫຼາຍ ສົງໄສຄົນກະຊິຫຼາຍຄືເກົ່າ ເພາະວ່າຢູ່ໜ້າດ່ານ ຢູ່ໜ້າດ່ານເລີຍ ເພາະວ່າຢູ່ບ່ອນພຸ້ນເຂົາເຈົ້າຂາຍເນາະ. ໄປ ທຸກຄົນ ຕອນນີ້ສະຫຼອກກະຈ້ຳເຂົ້າມາຝັ່ງປະເທດໄທແລ້ວເປັນທີ່ລຽບຮ້ອຍເນາະ. ຕອນນີ້ກະຢູ່ໜ້າດ່ານໜອງຄາຍເນາະທຸກຄົນນະ. ປາດ ຄົນກະຫຼາຍຄັກຫຼາຍແນ່ພີ່ນ້ອງເອີຍ. ລົດຄັນໃດກະເຕັມອາຍະຢູ່ ໄດ້ຢືນ ໄດ້ອັນຈັບຢືນເອົາ ຍັດກັນໝອກກອກມາເນາະ. ໂອ້ ຕອນນີ້ກະເວລາທ່ຽງ 45 ນາທີເນາະ. ໄປ ຍ່າງໄປຫາລົດ. ໂອ້ຍ ເມື່ອຍເອເລ ຫິວເຂົ້າ ຢາກກິນເຂົ້າແລ້ວບາດນີ້ພີ່ນ້ອງເອີຍ. ວັນເສົາອາທິດນີ້ຄົນແຮ່ງຫຼາຍເພິ່ນວ່າ. ໄປຫາລົດກ່ອນ ບ່າວກຸ້ງກັບຊຸມເອື້ອຍໆຖ້າຢູ່ລົດພຸ້ນລະ. ຍ່າງໄປອີກ 300 ເມັດປະມານນີ້ຮອດລົດແລ້ວເນາະ. ໄປ ທຸກຄົນ ຕອນນີ້ກະເດີນທາງມາຮອດອຳເພີທ່າບໍ່ ທຸກຄົນ ມາກິນກ໋ວຍຕຽວ ກ໋ວຍຕຽວເຮືອ ພລບ ຫັ້ນນະ. ແມ່ຄ້າຄືສວຍແທ້ວະ? ສວຍຄ່ະ. ນອນເພິ່ງຕື່ນບໍ່? ເອົາກ໋ວຍຕຽວປຸງຈືດແດ່ຖ້ວຍໜຶ່ງ. ບໍ່ ມີແຕ່ໜ້າຈືດ. ໂອ້ຍ ໂອ້ ຮ້ອນ. ຜູ້ໃດນີ້? ເຫັນຮຸ່ງຢູ່ບໍ່ ມາຮອດນີ້? ພຸ້ນນະ ປາດ ກ໋ວຍຕຽວເຮືອທີ່ແຊບທີ່ສຸດໃນອຳເພີທ່າບໍ່. ກ໋ວຍຕຽວເຮືອ ພລບ ມາເດີ ມາແວະກິນເດີ. ເອົາ ນ້ຳແຂງຜັກ ບໍລິການຕົວເອງ. ເອົາ ທຸກຄົນ ຕອນນີ້ກະກິນແລ້ວລຽບຮ້ອຍເນາະ. ຕອນນີ້ເວລາບ່າຍໂມງ 51 ນາທີ ຈະເດີນທາງໄປຕໍ່ທີ່ໃສເກາະ? ສີຊຽງໃໝ່. ວັດຖ້ຳປ່າເປື່ອຍ. ວັດຖ້ຳປ່າເປື່ອຍວ່າຊັ້ນ ວ່າມັນເປັນຈັ່ງໃດ? ທຸກຄົນ ຕອນນີ້ສະຫຼອກກະເດີນທາງມາຮອດດອນປ່າເປື່ອຍເນາະ. ດອນປ່າເປື່ອຍ ມັນເປັນອີ່ຫຍັງເພິ່ນເອີ້ນ ມັນຄ້າຍໆເປັນອີ່ຫຍັງເນາະ ບໍ່ເຂົ້າໃຈຄືກັນ. ຜູ້ທີ່ເຄີຍມາແມ່ນ ໃກ້ມັນເປັນແບບໃດກໍ ເສັ້ນທາງສຶກສາທຳມະຊາດ. ແມ່ນບໍ່? ນີ້ ຮອດແລ້ວເດີວ່າຊັ້ນ ອີ່ຫຍັງນີ້ ທີ່ໄປທີ່ມາກໍຕ້ອງໄປ ຖິ່ນ ຮອດແລ້ວເດີ ຖິ່ນໄທພວນ. ໂອ້ ມັນເປັນຈັ່ງຊີ້ ອັນນັ້ນເດ ປະຫວັດບໍ່? ປະຫວັດ ແມ່ນ ມີປະຫວັດໃຫ້ອ່ານພ້ອມພີ່ນ້ອງ. ໂອ້ ອ່ານເບິ່ງດູ ເປັນຈັ່ງໃດ? ບໍ່ແມ່ນປະຫວັດນັ້ນລະ ໃຫ້ອ່ານຊື່. ເຮົາຈະໄປເບິ່ງ ໄປທຸກຄົນ ສາວລາວກະບໍ່ທັນໄດ້ເຄີຍມາຈັກເທື່ອເນາະ ດຽວສາວລາວພາໄປເບິ່ງໄປຊົມທາງໃນວ່າມັນເປັນແບບໃດເນາະ. ດອນປ່າເປື່ອຍແມ່ນບໍ່? ເບິ່ງດູ ຕົ້ນເປື່ອຍໃຫຍ່. ອັນນີ້ຕິຕົ້ນເປື່ອຍ? ນີ້ລະ ນີ້ລະ ຕົ້ນເປື່ອຍນີ້ ເຫັນບໍ່? ໂອ້ ນີ້ໆ ໂອ້ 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 ຂາວໆ ນີ້. ໂອ້ ນີ້ ຕົ້ນໃຫຍ່ໆ ນີ້. ເຂົາເອີ້ນຕົ້ນເປື່ອຍລະນີ້. ໄປ ໄປ ຜູ້ເຄີຍໄປ ໄປກ່ອນ. ໄປທາງໃດ ໄອ້ສິດ? ໄປ ນຳທາງ ໃສ່ເອື້ອຍໄກ່. ເອົານີ້ບໍ່? ອັນນີ້ເອີ້ນ ອ້າວ ທຸກຄົນ ຕອນນີ້ມີກອງ ມີອີ່ຫຍັງນັ້ນ ອັນພຸ້ນອ້າຍ. ຮະ ລະຄັງ. ແຕ່ວ່າລູບຈັ່ງໃດບໍ່ດັງແມ. ເກັ່ງໄດ້ບໍ່? ຕີເອົາໄດ້ບໍ່? ຕີໂລດ ເນາະ. ໃສ່ໄດ້ນີ້ ກຳປັ້ນເລ່ນຫຼອນໄດ້ນີ້. ຕຶງ. ຕີເພື່ອອີ່ຫຍັງ? ຕີເພື່ອໃຫ້ຮູ້ວ່າໄດ້ມາຮອດມາເຖິງແລ້ວເດີ ແບບນີ້ບໍ່ ຫຼືໃດ? ໂອ້ ຕັກບາດນີ້ກັບເທວະດາພຸ້ນນະ. ເພິ່ນບໍ່ວ່າບໍ່? ຕັກບາດກັບເທວະດາ. ຕີຄ້ອງ ໂອ້ ຕຶມໆ. ສາທຸເດີ ກາລະຄັ້ງໜຶ່ງ. ເອົ້າ ມັນຊິເປັນອີ່ຫຍັງຢູ່ບໍ່? ດັງເຮົາກໍ ບໍ່. ເອົ້າ ລະຫ້ອຍໄວ້ເຮັດຫຍັງ? ໄປ ມີອີ່ຫຍັງຫຼາຍຢ່າງ ສາວລາວບໍ່ຮູ້ວ່າແຕ່ລະສິ່ງລະຢ່າງນີ້ເອີ້ນວ່າອີ່ຫຍັງນະ ຜູ້ໃດຮູ້ກະຄອມເມັນມາບອກນຳ. ໄປ ສຽງດັງຄືໂວກເວກໂວຍວາຍ. ໄປ ອ້ວນໄປຢືນ. ທຸກຄົນ ຕອນນີ້ສາວລາວກະຂຶ້ນຂັ້ນໄດມາຮອດຊັ້ນທີສອງ. ໄປ ດຽວພາໄປເບິ່ງ. ໂອ້ ມັນຊິເປັນທາງແບບນີ້ ມີປະຕູເຂົ້າພ້ອມຫັ້ນນະ. ປາດ ໄປ ດຽວຊິກັບກ້ອງໃຫ້ເບິ່ງເດີ ວ່າທາງທີ່ເຮົາຊິໄປມັນເປັນແບບໃດ. ເປັນປ່າດິບ ເບິ່ງທາງລ່າງ ປ່າດົງດິບ. ປ່າດົງດິບງາມເລີຍ ງາມຢູ່. ໄປ ທີ່ຕາມປ່າໄມ້ມາສຳຫຼວດ ເບິ່ງປ່າກ້ວຍ. ໂອ້ ສະພານ ໂອ້ ເພິ່ງມາເຫັນຄັ້ງແລກເດ້ນີ້. ຄົນໃນພື້ນທີ່ບາງຄົນກໍຍັງບໍ່ຮູ້ຈັກວ່າມີ ເພິ່ນຊິອະນຸລັກໄວ້ນະ ໃຫ້ຄົນລຸ້ນຫຼັງເບິ່ງ ວ່າມີຈຸດນີ້ຢູ່. ນັ້ນ ມີສະກາຍວອກພ້ອມ ສະກາຍວອກ. ງາມເດເນາະ. ມັນມີບອນ ມີຫຍັງບໍ່ ມີອັນ ເຂົາເອີ້ນຕົ້ນອີ່ຫຍັງເກາະ ອັນນີ້ທີ່ເປັນໃບອັນນີ້ ຈັກ ໄປ ທີ່ວ່າອີ່ຫຍັງເກາະ. ອຸ້ຍ ມີແຄນພ້ອມ ແຄນ ເປົ່າແຄນ. ຄືເດ້ດອກ. ໄປ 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 ແຄນເຂົາຊິເໝັນ. ໂອ້ຍ ໂອ້ ເປັນຕາຢ້ານເດີບາດນີ້ມາ. ແມ່ນຢູ່. ວ່າຕົ້ນຕາວ ຕົ້ນອັນນັ້ນອັນນີ້ໄປ. ເນາະ ຕົ້ນຕາວນ້ອຍເນາະ. ອັນພວກນີ້ຄ້າຍໆວ່າຊິເປັນພວກປະເພດພວກບອນພວກຫຍັງແມ່ນບໍ່? ແມ່ນ. ເປັນໃບຄືຮູບຫົວໃຈນີ້ນະ. ແມ່ນບໍ່? ແມ່ນ. ອັນອີ່ຫຍັງອີ່ວ່າ ຕົງທີ່ສາກອັນເຂົາເຈົ້າຖ່າຍທຳອັນໜັງອັນເລື່ອງ 15 ຄ່ຳເດືອນ 11 ໄດ້ໄໝ? ໄປທາງສະພານທາງພຸ້ນ. ໄປເບິ່ງພຸ້ນ ໄປ ເປັນຈັ່ງໃດໄປເບິ່ງ ຕາມໄປເບິ່ງ. ເບິ່ງ ປາດ ຕົ້ນເປື່ອຍຕົ້ນນີ້ນະ ໂຄດໃຫຍ່ເລີຍວ່ະ. ໂອ້ ມັນອາຍຸຈັກປີເນາະນີ້ເນາະ? ວັນນັ້ນພີ່ໄມ່ໄດ້ມາເຖິງຂະໜາດນີ້ເດ້ ທີ່ພີ່ມາ. ເອີເນາະ ປາດ ພຸ້ນນະ ພີ່ໄມ່ກ້າມາກັບອ້າຍ. ເຈົ້າແມ່ນາງເປື່ອຍວ່າຊັ້ນ. ໂອ້ ເຈົ້າແມ່ເອີຍ ສາທຸເດີ. ລູກຫຼານຂໍລູກຂໍຄຳແດ່ເດີ. ໂອ້ ມີພະພຸດທະຮູບ. ມາກັນສອງຄົນກໍກົວໆດ້ວຍ. ດຽວຊິພາໄປເບິ່ງ ດອນປ່າເປື່ອຍເນາະ ເຫັນບໍ່? ແມ່ນ. ເລື່ອງ 15 ຄ່ຳເດືອນ 11. ສານຫົວໃຈອີ່ຫຍັງນະ ໄຟສາມັກຄີບໍ່? ໄປ ອ້ວນໄປນັ່ງ ແລ້ວໄປຖ່າຍໃຫ້. ປາດ ເອີວ່າ ພີ່ນ້ອງເອີຍ ສະແດງວ່າເພິ່ນມາຖ່າຍທຳບັນຍາກາດຢູ່ນີ້. ແມ່ນ. ຕອນທີ່ວ່າຢູ່ໃນປ່າ ແບບວ່າອີ່ຫຍັງທີ່ເອີ້ນວ່າກຳລັງຜະລິດບັ້ງໄຟ ເພື່ອຊິໄປ ເອີ ນີ້ລະ ໂອ້ຍ ເຫັນແຕ່ໃນໜັງ ມາເຫັນແລ້ວມື້ນີ້. ສຸດຍອດ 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 ສຸດຍອດທີດຽວຊຽວລະ. ທີມງານບຸກນ້ຳລຸຍໄຟ ລຸຍປ່າພ້ອມ. ມາເບິ່ງສະພານມຸມສູງເບິ່ງທຸກຄົນ ປາດ. ບັນຍາກາດດີພີ່ນ້ອງເອີຍ ໄດ້ຟີລ ໄດ້ຟີລ ແຕ່ວ່າບໍ່ມີວິວມີຫຍັງດອກທຸກຄົນ ມັນເປັນຟີລແບບເຮົາເຂົ້າປ່າແບບນີ້. ແມ່ນ ໄປປ່າດົງດິບ ຜູ້ໃດຢາກຮູ້ວ່າ ຄວາມຮູ້ສຶກທີ່ເຂົ້າມາເປັນແບບໃດ ກະສາມາດມາສຳຜັດໂດຍຕົວເອງໄດ້ເນາະ ເພາະວ່າເຮົາອະທິບາຍອອກໄປແລ້ວກະບໍ່ຮູ້ສຶກ ແລ້ວກະບໍ່ເຂົ້າໃຈໃນ ຄວາມຮູ້ສຶກຄືເກົ່າ ກະຕ້ອງມາສຳຜັດດ້ວຍຕົວເອງຈຶ່ງຈະຮູ້. ຫາເບິ່ງໄດ້ຍາກອີ່ຫຼີເດ້. ແມ່ນ. ມັນເປັນແບບປ່າທີ່ ໄປ ເອົາປະຕູປິດ. ມັນຊິມີພວກເຟືອຍພວກຫຍັງ ເຫັນບໍ່ ເຟືອຍໄມ້ເພິ່ນ ເປັນພວກຫວ່າງໃດຫັ້ນໄປລອດເຄືອຫຼົງເຂົາ ມັນເຄືອເຂົາ ເຂົາບໍ່ໄດ້ຫຼົງເຮົາດອກ ເຮົາຫຼົງເຂົາ. ເຄືອຫຼົງເຂົາ. ໂອ້ຍ ດຽວໃຫ້ເບິ່ງທາງ ເປັນຕາມື່ນອີ່ຫຼີໄປ. ໂອ້ຍ ນີ້ລະ ນີ້ລະ ໄປເບິ່ງເລີຍ ບໍ່ເຊື່ອ ໃນໜັງເລື່ອງ 15 ຄ່ຳເດືອນ 11 ປ່າໝ່ອງນີ້ທີ່ອ້າຍຫົວກໍຮູ້ເດ້ນີ້. ໜັງເລື່ອງນີ້ເບິ່ງຕັ້ງແຕ່ເປັນເດັກນ້ອຍນີ້ນະ. ບໍ່ເຄີຍເບິ່ງ ບໍ່ເຄີຍເບິ່ງເລີຍ. ມາຟັງສຽງລູກອີ່ຫຍັງຮ້ອງນີ້. ໄປ ຍ່າງໄປດູ. ວິໄຈດູ. ໂອ້ ຊິວິໄຈວິເຄາະອີ່ຫຍັງ. ແມ່ນ. ໄປ ຊິແມ່ນອີ່ຫຍັງແລ້ວ. ແລ້ວກໍໃຫ້ຍ່າງຂີ່ ໂອ້ ເປັນຕາຢ້ານເດ້. ແມ່ນ ຄືຊິມີແມງງອດ ມີງູ ມີຂີ້ເຂັບຫຼາຍເນາະ. ໂອ້ ໂອ້ ມີໝ່ອງໃຫ້ນັ່ງພ້ອມ ແຕ່ເກົ່າຄົນຄືຊິມາທ່ຽວຫຼາຍເນາະ. ຖາມວ່າມີຍຸງບໍ່ ກະມີ. ກະມີຢູ່ ແຕ່ວ່າກະ ເອົ້າ ເຮົາບໍ່ໄດ້ຢູ່ນິ່ງໆ. ເອີ ແມ່ນ ເບິ່ງລະ ເບິ່ງ ເບິ່ງ. ຍ່າງໄປໄວໆແດ່. ມາທີແລກບໍ່ໄຫວເດີວະ ແມງມຸມເຕັມເລີຍວະ. ເອີ ເຈົ້າເປັນຄົນບຸກເບີກເນາະ ແຍ່ແມງມຸມອອກໝົດເລີຍ. ເປັນລານອີ່ຫຍັງບັດນີ້ ມັນເປັນສະໜາມອີ່ ໂອ້ ລານທຳ. ໂອ້ ຫຼວງພໍ່ອີ່ຫຍັງນະ ຕໍ່ບຸນຕໍ່ສະພານ ຕໍ່ບຸນຕໍ່ສະພານແລ້ວແຕ່ສັດທາ. ເອີ ຕໍ່ບຸນຕໍ່ສະພານແລ້ວແຕ່ສັດທາ. ໂອ້ ມາຂໍພອນທຸກຄົນ ລານທຳຫຼວງພໍ່ພະໄສ. ໂອ້ ນີ້ ຫຼວງພໍ່ອົງຕື້. ໂອ້ ສາທຸເດີ ຂໍໃຫ້ຂ້າພະເຈົ້າມີແຕ່ຄວາມຈະເລີນຮຸ່ງເຮືອງ ຄິດສິ່ງໃດຂໍໃຫ້ສົມປາດຖະໜາ ມຸ່ງມາດປາດຖະໜາທຸກສິ່ງຢ່າງ. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ ແມ່ນ ຜູ້ໃດໄດ້ເບິ່ງຄລິບນີ້ກໍໃຫ້ລ່ຳລວຍໄປນຳກັນ ໃຫ້ມີໂຊກມີລາບໄປນຳກັນນະ. ໃສ່ ປາດ ອີບຸກແມ່ພີ່ນ້ອງ ບັກໃຫຍ່ເລີຍຫວາ ປາດ ທໍ່ຂາເລີຍ. ມາ ຟິວສະພານ. ຕອນນີ້ເຮົາກະໄປເລາະທົ່ວແລ້ວແຫຼະທຸກຄົນເນາະ ເລາະທົ່ວແລ້ວກະຊິອອກໄປຫາລົດບັດນີ້ກັບ. ໂອ້ໂຫ ປາດໂທ້ ບ່າວກຸງໄປກ່ອນໝູ່ ບ່າວກຸງໄປຮອດກ່ອນໝູ່ເອີຍ. ທຸກຄົນ ຕອນນີ້ສະຫຼໍກະເລາະທົ່ວແລ້ວເນາະທຸກຄົນ ພາໄປເບິ່ງທຸກແຈທຸກມຸມເນາະ ເກັບພາບບັນຍາກາດມາຝາກ. ຕອນນີ້ກະເວລາບ່າຍ2 ໂມງ 57 ນາທີເນາະ ກະອອກມາຫາລົດແລ້ວເປັນທີ່ລຽບຮ້ອຍພຸ້ນນະ. ປາດໂທ້ ໄດ້ສຳຜັດບັນຍາກາດທີ່ບໍລິສຸດພີ່ນ້ອງເອີຍ ເປັນ ປັນປ່າດົງດິບ ເປັນປ່າຊື້ນ ເປັນປ່າຕົ້ນໄມ້ລານເນາະ. ຕົ້ນໄມ້ລານຢູ່ຝັ່ງນີ້ເຂົາເຈົ້າກໍຊິເອີ້ນວ່າຕົ້ນເປືອຍເນາະ. ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ ສາວລາວພາໄປຍ່າງຊົມ ຮູ້ສຶກແບບໃດເນາະ? ຜູ້ໃດຮູ້ສຶກແບບໃດ ຫຼືວ່າຢາກມີອີ່ຫຍັງທີ່ຢາກແນະນຳ ກະຄອມເມັນມາບອກໃຕ້ຄອມເມັນແດ່ເດີທຸກຄົນ ໃນຄລິບນີ້ເນາະ. ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີ. ໄປລະ ສະບາຍດີ.